ຍໃຈເນາະ ອ້າຍກໍໂດນຄືນແລ້ວ ບາດທີ່ບລັອກນີ້ ມັນບໍ່ໄດ້ເຈດຕະນາປານນັ້ນເນາະ ແຕ່ອ້າຍກໍບໍ່ຮູ້ວ່າເປັນຫຍັງກຳມະການຄືໃຫ້ໃບແດງເນາະ ທັງໆທີ່ມັນຊັດເຈນເນາະ ອັນນີ້ມັນບໍ່ຊັດເຈນ ໂອເຄ ສະນັ້ນ ລືມມັນໄປເນາະ ໂອເຄ ຢ່າເສຍໃຈ ໂອເຄ ເສຍໃຈໄດ້ຢູ່ ໂອເຄ ອອກໄປນອກ ເລີຍໜ້າໃໝ່ ໂອເຄ ຍັງມີນັດຊິງທີສາມເນາະ ເພື່ອບອກເລື່ອງນັດສູງເນາະ ເຖິງເຮົາຈະເສຍຜູ້ຫຼິ້ນເນາະ ເຮົາເສຍຜູ້ອື່ນ ແຕ່ພວກເຈົ້າເຮັດໃຫ້ທີມງານ ເຮັດໃຫ້ແຟນບານເຫັນວ່າພວກເຈົ້າສູ້ເນາະ ບໍ່ເປັນຫຍັງ ໄດ້ບອກໄວ້ເດ້ ຖ້າເຮົາສູ້ເຕັມທີ່ແລ້ວ ເຫັນບໍ່ເນາະ ທຸກຢ່າງມັນເປັນໄປຕາມຂອງເຮົາແລ້ວ ໂອເຄ ສະນັ້ນ ລືມໃນວັນນີ້ເນາະ ອອກໄປ ເງີຍໜ້າຂຶ້ນ ເສຍໃຈໄດ້ແຕ່ດຽວນີ້ ອອກໄປ ຍັງມີແມັດຊິງທີສາມເນາະ ຈະເອົາທີສາມໄປຝາກຄົນລາວ ໂອເຄ ເຂົ້າໃຈບໍ່ເຮີ້ຍ? ບໍ່ຕ້ອງເສຍໃຈ ເຂົ້າໃຈ? ໂອເຄ. ໄປ ມີເດີ ກ່ອນ ອ່ານເດ້ ເວົ້າຍັງໄງ ເວົ້າຍັງໄງ ເວົ້າເລື່ອງເດີນະ ເວົ້າ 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 ຍາມນອກນີ້ ກະ ບອນຮູ້ເບິ່ງ ໃຫ້ກຳລັງໃຈໝູ່ມັນ ຢາກໃຫ້ນ້ອງທຸກຄົນເນາະ ເລີ່ມໃໝ່ ເຮົາຍັງມີນັດຊິງທີສາມ ຢາກໃຫ້ນ້ອງທຸກຄົນຊ່ວຍກັນ ນັດຊິງທີສາມ ນັດນີ້ ປ່ອຍມັນໄປ ລືມມັນ ເງີຍໜ້າສູ້ໃໝ່ ໂອເຄ. ເອົາໃໝ່ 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 ທຸກຄົນພ້ອມບໍ່? ພ້ອມ ສິງສະຫຼາມ 77 ອັນນີ້ບໍ່ແມ່ນວ່າມີຄວາມໝາຍເດ້ລູກ ນັດນີ້ແມ່ນຄວາມໝາຍທີ່ສຸດ ເຮົາຊິພິສູດເຮົາເອງ ໃຫ້ເຮົາຮູ້ວ່າ ທີ່ເຮົາເຕະມາຜ່ານມາ ເຮົາເຕະກັບມາເລເຊຍ ຍ້ອນເຮົາບໍ່ມີ 10 ຄົນເນາະ ອັນນີ້ກໍຍັງມີຜູ້ຕ້ອງການໃຫ້ເບິ່ງເຮົາຢູ່ ແຟນບານ ແລ້ວໂຕໃຫຍ່ກໍເອົານຳກິວອອສເຕຣເລຍໄດ້ ສຳເລັດຊິງຊະນະເລີດ ເພາະວ່າເປົ້າໝາຍເຮົາໄປຊິງກັບອອສເຕຣເລຍ ຄືບໍ່ຕ້ອງເວົ້ານີ້ແຫຼະ ບັງເອີນມັນກໍຕົກມາຊິງກັບເຮົາ ເປົ້າໝາຍ ໄດ້ຊິງແລ້ວ ເຈົ້າຊິງໃຫ້ມັນເຮັດມັນໄດ້ ເຮົາໄດ້ອອສເຕຣເລຍ ຄືບໍ່ຕ້ອງເວົ້າແຫຼະ ສຳເລັດຊິງຊະນະເລີດ ປະຫວັດສາດ ປະຫວັດສາດອີກ ເພາະວ່າພວກນີ້ບໍ່ເຄີຍມາເຕະຢູ່ອາຊຽນ ມັນໄປເຕະໂຊນຢູໂຣບ ໂຊນຢູ່ພຸ້ນ ເອເຊຍພຸ້ນ ເຮົາກິນມາໄດ້ຢູ່ເຮົານີ້ ໂອ້ຍ ຂ້ອຍຊິໃຫ້ຍິງເຂົ້າ ຊິອຸບອອກເດີນແລ້ວແມ່ນມື້ອື່ນ ອາດຈະຊະນະໄດ້ລະ ບໍ່ແມ່ນຊິເດີ ຈື່ໄວ້ເດີ ສີເສືອ ບໍ່ຕ້ອງນັ້ນ ລົງໄປຄືອາຈານເວົ້າແຫຼະ ບໍ່ມີຄວາມກັງວົນເລື່ອງເສຍແລ້ວເສຍໄປ ໝໍບັບກໍສະບາຍໃຈໄປໂລດ ບໍ່ຕ້ອງໄປໂທດໃຜ ເພາະເຮົາມາເປັນທີມ ເຮົາເສຍ ເສຍເປັນທີມ ຢູ່ເຮົາກໍເປັນອາຈານກໍເສຍ ພວກເຮົາກໍເສຍ ຊາດເຮົາກໍເສຍ ເສຍວ່າເຂົາວ່າທີມຊາດລາວເສຍ ກໍແມ່ນລາວເສຍທັງຊາດ ຈະໄດ້ຮູ້ລູກທີມໄປ ໄປກໍເປັນສະມາທິໃໝ່ ເຮັດໃໝ່ ເພາະເຮົາຊິກ້າວຕໍ່ໄປອີກ ພວກລູກຊິໃຫຍ່ຕໍ່ໄປອີກ ອັນນັ້ນເປັນບົດຮຽນໃຫ້ໝໍບັອບ ເປັນບົດຮຽນອັນຍິ່ງໃຫຍ່ຂອງໂຕແມ່ນ ທີ່ເປັນນັກກິລາ ອາດຈະເປັນອາຊີບນະ ເພາະກອງໜ້ານີ້ເຮົາຕ້ອງເປັນນັກຮຽນຄືເຂົາ ຕ້ອງຊູຊີ ຕ້ອງຕອດເຂົາ ກອງຫຼັງມັນຫງຸດຫງິດ ມັນຊິໄປຢ້ານແຕ່ຕຳເຂົາ ແລ້ວລະວັງອັນໜຶ່ງ ມື້ນີ້ເຂົາເຂົ້າບານເຕັມເບິດໂຕ ເຂົາເຫັນເຂົ້າແຮງ ເຂົ້າເບິດໂຕ ພວດພ້າເຕັມໂຕຫັ້ນແຫຼະ ເຂົາຈຸໂຕຈີບປັບໃຫ້ລູກໂທດ ແລ້ວເວລາເຂົ້ານຳບານເຂົາຫ້າມເດ້ ຂາເຂົາຊິ ຕ້ອງເອົາໂຕນີ້ເຂົ້ານຳເບິດໂຕ ໃຫ້ມັນ ເຮົາມີແຮງປະທະເຂົາ ຊັ້ນເຮົາເອົາແຕ່ຂາເຂົານີ້ ເຂົາຕຳໄປເຈັບເລີຍເດີ ໃຫ້ມີສະຕິ ເມື່ອນີ້ນອນພັກຜ່ອນ ເຮັດບໍ່ຕ້ອງຊີຣຽສ ມື້ອື່ນກູໄປສູ້ເຕັມທີ່ ໄປມີແຕ່ທີມທຸ່ມໄປໝົດແຮງນະ ເມື່ອເອົາໃຫ້ໝົດແຮງຫັ້ນ ໂຕຈົ່ງມ້ຽນ ຄືວ່າເຮົາຊ້ອມມາແຕ່ພຸ້ນ 3-4 ເດືອນລະ ລວມກັນມາລະແຮງ ໄອ້ຕ້ອງກໍກຽມເຈົ້າບໍ່ໄດ້ແຮງແລ່ນຈັກກີ່ຮອບ ມາໃສ່ໂລດມື້ນີ້ນະເດີ ເອົາພັກຜ່ອນລະ ບໍ່ມີຫຍັງລະ ມີແຕ່ສູ້ຢ່າງດຽວມື້ນະເນາະ ເອົາ.